ຊາວນາລາວເຂົ້າໃຈຊີວະນານາພັນກະສິກຳຢູ່ໃນທົ່ງນາໄດ້ແນວໃດ? ຝຶກອົບຮົມໃນຄັ້ງນີ້ເນາະ ນ້ອງມີຄວາມຮູ້ສຶກຫຼາຍໆຢ່າງເນາະ ເພາະວ່າຜ່ານມາບໍ່ເຄີຍປະສົບການຈັກເທື່ອທີ່ຢູ່ບ້ານຊັ້ນເນາະ ເປັນປະຊາຊົນຢູ່ບ້ານໜອງຕັງ ແລ້ວກະເພິ່ນມີໂຄງການເປີດຮຽນໃນຄັ້ງນີ້ ກະແມ່ນຂໍສະໝັກມາວ່າຊັ້ນຊະ ກໍຖືວ່າມີຄວາມພາກພູມໃຈຫຼາຍທີ່ສຸດ. ຊາວນາຈາກຫ້າບ້ານຢູ່ໃນເມືອງພູກູດ ແຂວງຊຽງຂວາງ ໄດ້ເຂົ້າຮ່ວມໂຮງຮຽນຊາວນາ ເພື່ອທົດລອງກ່ຽວກັບການເຮັດນາແບບເປັນມິດກັບສິ່ງແວດລ້ອມ, ການປ້ອງກັນພືດແບບປະສົມປະສານ, ແປງທົດສອບຢູ່ໃນທົ່ງນາ ເພື່ອຮຽນຮູ້ຜົນທີ່ໄດ້ຮັບຈາກການເຮັດນາຫຼາກຫຼາຍຮູບແບບທີ່ແຕກຕ່າງກັນ ເພື່ອອະນຸລັກ ແລະ ນຳໃຊ້ຢ່າງຍືນຍົງ. ແນວພັນສັດ. ແນວພັນພືດ. ຊີວະນານາພັນກະສິກຳຢູ່ໃນທົ່ງນາ. ເລື່ອງແມງໄມ້ທີ່ເຂົ້າຊ່ວງໃນນາເຂົ້າຂອງພວກເຮົາ ລະດູຕັ້ງແຕ່ຕົກກ້າ ແລ້ວກະຕັ້ງທ້ອງຈົນຖອກຮວງ ແລ້ວກະໄດ້ຮຽນຮູ້ວ່າຈຳແນກທີ່ແມງໄມ້ໂຕດີ ແລະ ໂຕຮ້າຍ. ສັດຕູພືດ, ແມງຂີ້ໄຮ້ກິນໃບ, ແມງໄມ້ເປັນປະໂຫຍດ, ແມງປໍ. ວິທີອະນຸລັກບັນດານານາພັນຫັ້ນ ວ່າສັດບົກ ຫຼື ສັດນ້ຳ, ບັນດາສັດທີ່ໃກ້ຈະສູນພັນ. ແຕ່ລະປີມັນກໍບໍ່ຄືກັນ. ພະຍາດໃບຈຸດສີນ້ຳຕານ. ເລື່ອງແມງໄມ້ທຳລາຍເຂົ້ານີ້ມັນຄືວ່າບົ້ງປອກເນາະ ແລ້ວກໍບົ້ງຂຽວ ທີ່ໃນນາເຂົ້າໃນປີນີ້. ການຮຽນຊຸດນີ້ມັນມີຜົນປະໂຫຍດຫຼາຍ ຍ້ອນວ່າຜ່ານມາຫັ້ນ ເອີ້ນວ່າພະຍາດໂຕນີ້ມັນເກີດຂຶ້ນຫຼາຍເນາະ ແຕ່ບໍ່ຮູ້ວິທີຈຳກັດ ໄລ່ມັນເຊັ່ນກັນ ໃຊ້ແຕ່ຢາ ບາງຄົນກໍໃຊ້ເຄມີສີດ ແຕ່ວ່າມັນ ຄັນວ່າຮູ້ຢູ່ວ່າມີບາງຄົນມາເວົ້າວ່າມີຜົນຮ້າຍ ຜົນຮ້າຍ ແຕ່ວ່າບໍ່ຮູ້ວິທີ ມັນຮູ້ວ່າແຕ່ລະຊ່ວງ ແຕ່ລະໄລຍະຫັ້ນເນາະ ເຮົາຈຳສ້າງມາບັນຫາຕັ້ງແຕ່ຕົ້ນ ນັບແຕ່ເລື່ອງເມັດພັນຂຶ້ນມາຊີ້ນະ. ນຳໃຊ້ສານເຄມີໂດຍທີ່ວ່າບໍ່ຮູ້ຈັກເຕັກນິກການນຳໃຊ້ເນາະ ບໍ່ຮູ້ຈັກວິທີການເນາະ ປ້ອງກັນ ຫຼືວ່າບໍ່ຮູ້ຈັກຜົນຮ້າຍຂອງມັນເນາະ ໂດຍທີ່ວ່າເອົາມາໃຊ້ຕາມລຳພັງໃຈເນາະ ສົ່ງຜົນໃຫ້ເກີດບັນຫາຂຶ້ນກັບເຂົາເຈົ້າເນາະ. ຜູ້ທີ່ໄດ້ຮຽນນີ້ຈະຕ້ອງໄດ້ເປັນແບບຢ່າງໃຫ້ແກ່ຊາວນາຜູ້ທີ່ຍັງບໍ່ທັນໄດ້ຮຽນ ແລະ ເປັນຕົວຢ່າງໃຫ້ເຂົາເຈົ້າ ເພື່ອນຳພາໃຫ້ຊາວບ້ານທຸກຄົນ ທຸກຄອບຄົວທີ່ເປັນຊາວນານີ້ ຕ້ອງປ່ຽນແປງໄປຕາມເຮົາ. ຊາວນາໄດ້ຮັບແຮງບັນດານໃຈ ແລກປ່ຽນປະສົບການໃໝ່ໆຂອງພວກເຂົາ. ດັ່ງນັ້ນ, ອາດຈະມີຄົນຈຳນວນຫຼາຍທີ່ຈະສືບຕໍ່ໄດ້ຮັບຜົນປະໂຫຍດຈາກຊີວະນານາພັນກະສິກຳ.